ເອົາ ເອົາ ກິນດູກິນ. ຕອນເຊົ້າມາກໍເຮັດຈັ່ງຊີ້ແຫຼະ. ເຟືອງນີ້ກໍຊື້ເດີເພື່ອນເອີຍ ເຟືອງນາແຊງ ເຟືອງນາປີມັນກໍບໍ່ແຊບ ເຟືອງນາແຊງນີ້ມັນຫວານ. ລົດ 150,000 180,000 ແລ້ວແຕ່ເຮົາຄຸຍກັນຊື້ເດ້. ທຸກວັນນີ້ຫຍັງກໍຊື້ ຫຍັງກໍຊື້ເບິດເດ້. ກ່ອນຊິປ່ອຍອອກອະ ເອົາຫຍ້າໃຫ້ກິນ ເອົາເຟືອງໃຫ້ກິນກ່ອນ ກິນດູກິນ. ອັນນີ້ບ້ານເມຍເດີ ເມືອງຊົນ ບ້ານຂ້ອຍຢູ່ເມືອງໂຂງ ແຂວງຈຳປາສັກ. ກິນດູກິນ. ກໍຈະອອກໄປ ມັນບໍ່ມີຫຍ້າເພື່ອນໆເດີ ຝົນຕົກກໍຄືວ່າລະ ງົວມັນຫຼາຍ. ຢູ່ນີ້ຍັງດີເດ້ ກິນຫຍັງກໍກິນໄປໄດ້ ງົວ ບັກຂາມກໍກິນ ບັກມ່ວງກໍກິນ ບາງທີຂີ້ແກບກໍກິນ ຄືໝູເດ້ ງົວນະ. ຂາຍບໍ່? ເຂົາຖາມວ່າຂາຍບໍ່? ງົວຂາຍຢູ່ ຖ້າຢາກຊື້ກໍມາເບິ່ງເອົາເອງ ມາຕົກລົງລາຄາກັນເອົາເອງ. ຢາກຊື້ໄປລ້ຽງບໍ່ ຢາກຊື້ໄປເຮັດຫຍັງກະແລ້ວແຕ່ໃຜສະດວກ. ຖ່າຍບັນຍາກາດໃຫ້ເບິ່ງ. ເອົາ ກິນດູກິນ ກິນລູກກິນ. ເຟືອງກໍເອົາມາມື້ຊືນນີ້ເດ້ ມື້ວານມື້ຊືນນີ້ ສາມລົດ ລົດໄຖອັດແໜ້ນໆ. ເຟືອງແບບເຂົາອັດໄປແທ່ງກໍມີ ໄປແທ່ງ ໄປແທ່ງ ໄປທ່ອນນະ ແຕ່ວ່າມັນແຂງຫຼາຍ ຂີ້ຄ້ານດຶງອອກ. ນີ້ແຕ່ເຟືອງເຂົ້ານາແຊງນີ້ ແຕ່ແຖວສະຫວັນເຂົາຈະເອີ້ນນາແລ້ງ ແຕ່ແຖວເມືອງໂຂງ ແຖວນາກະສັງ ແຖວບ້ານດອນເຮົາ ເຂົາຈະເອີ້ນນາແຊງເນາະ. ອັນນີ້ແຕ່ວ່ານີ້ເຂົາເອີ້ນວ່ານາແດງ ເພາະວ່າຫຍັງ? ເຂົາວ່າເຮັດຍາມແດງ ເຂົາວ່າ ເຂົາກໍເລີຍເອີ້ນນາແດງ ເຂົາວ່າ. ເວົ້າໄປເວົ້າມາກໍຖືກຄືເຂົາເນາະ. ນີ້ເລີຍ ເຂົາກຳລັງກ່ຽວເຂົ້າ ກ່ຽວແລ້ວ ແລ້ວກໍໄຖອີກ.